ສະບາຍດີເນາະ, ມື້ນີ້ເຮົາກໍຈະໄດ້ມາເວົ້າກ່ຽວກັບເລື່ອງກາເຟເນາະ, ກໍມີແມ່ພັດຂອງເຮົາເນາະ, ເມື່ອກ່ອນເພິ່ນຈະເປັນຄົນຈ່ອຍໆເນາະ, ແລ້ວກໍກ່ຽວກັບເລື່ອງໂລກກະເພາະເນາະ, ແມ່ກໍກິນຫຍັງກໍບໍ່ຄ່ອຍໄດ້ເນາະ, ພັກຜ່ອນກໍບໍ່ພຽງພໍ ກໍເຮັດໃຫ້ໜ້າຕາແບບເຫຼືອງຈືດເນາະ. ແຕ່ມື້ນີ້ເພິ່ນໄດ້ມາກິນກາເຟຜັກຂີ້ຫຸມລະ ເພິ່ນວ່າຕອນນີ້ໜ້າຕາໜຸ່ມຂຶ້ນເນາະ, ໜ້າຕາສົດໃສຂຶ້ນ. ກະມື້ນີ້ເຮົາກໍຈະມາຟັງຈາກປາກເພິ່ນເອງ ແລ້ວເພິ່ນມາແຊປະສົບການເນາະ. ສະບາຍດີແມ່. ເຈົ້າ ສະບາຍດີ. ໂດຍ ເຈົ້າ ຢາກໃຫ້ແມ່ລອງແຊປະສົບການເຈົ້າ. ໂດຍເນາະ ອັນນີ້ກະເບື້ອງຕົ້ນແຕ່ກີ້ຂ້າພະເຈົ້ານີ້ກະເປັນພະຍາດເນາະ. ເຈົ້າ ພະຍາດກະພະຍາດຫຼາຍໂລກຄືເພິ່ນວ່າຫັ້ນແຫຼະ, ມັກເຈັບຫົວແດ່ ແລ້ວກະເຈັບຕາມຂໍ້ຕາມອັນນີ້ ແລ້ວກະກະເພາະເນາະ. ເຈົ້າ ກິນບໍ່ໄດ້ກະນອນບໍ່ໄດ້ ແລ້ວພາໃຫ້ເຮົານີ້ຈ່ອຍຜອມ. ແລ້ວກະໄປຫາໝໍ ໝໍເພິ່ນກໍວ່າ ຫ້ວຍ ເຂົາກໍວ່າ ຫ້ວຍ ມັນເຈົ້າຂາດທາດອາຫານບໍ່ ຫຼືວ່າອີ່ສັງຫັ້ນນາ ເພິ່ນເວົ້າຫັ້ນນາ. ເຮົາກໍຕົກໃຈແຫຼະເນາະ ວ່າໂຕນີ້ຂາດທາດອາຫານ ຄືວ່າອາຫານກໍຄືວ່າກິນຄົບຊຸດຢູ່ ເປັນຫຍັງຄືວ່າເທິງຈ່ອຍເທິງດຳເທິງອີ່ສັງຫັ້ນແຫຼະ. ບັດນີ້ໃນເມື່ອຊັ້ນເຮົາກໍມາໄດ້ມາເຈີກັບສະໝຸນໄພໂຕນີ້ ກາເຟຜັກຂີ້ຫຸມຂອງເຮົາເນາະ. ເຈົ້າ ກໍວ່າໄດ້ກິນໄປແລ້ວນີ້ກໍໄລຍະກ່ອງໜຶ່ງໂຕນີ້ແຫຼະເນາະ. ເຈົ້າ ມັນກໍວ່າຄືວ່າປາກົດວ່າເຮັດໃຫ້ເຮົາຫັ້ນມີສຸຂະພາບຂຶ້ນ. ເຈົ້າ ແລ້ວກະບໍ່ເມື່ອຍ ແລ້ວກະຫັນໃຈກະສະດວກ ແລ້ວກະເຈັບຕາມອັນນັ້ນ ຂໍ້ຕີນຂໍ້ມືຂໍ້ອັນນີ້ກະຄ່ອຍໆຜ່ອນລົງເນາະ. ແບບວ່າເຮົາກິນໂຕນີ້ໄປແລ້ວຫັ້ນນະ. ເຈົ້າ ແລ້ວລະບົບຂັບຖ່າຍນີ້ແມ່ໄຄຂຶ້ນບໍ່? ແມ່ນ ກິນໂຕນີ້ໄປແລ້ວກະຖ່າຍກະສະດວກ. ຖ່າຍເບົາຖ່າຍໜັກສະດວກ ຫັນໃຈກະສະດວກ. ອໍ ເຈົ້າ ແລ້ວກະແມ່ກະພໍໄດ້ກິນແລ້ວແມ່ກະບອກໝູ່ຕໍ່ເນາະ, ຕອນນີ້ອີ່ແມ່ກະໄດ້ຈຳໜ່າຍນຳ. ໂດຍ ໃຜໄດ້ກິນຂອງແມ່ໂຕນີ້ກະແມ່ນ ຂ້າເຫັນວ່າຂ້າພະເຈົ້າວ່າກິນໄປແລ້ວໜ້າຕາຄືວ່າສົດໃສ ແລ້ວກະຄືວ່າຕຸ້ຍຂຶ້ນຫາ ເຂົາເວົ້າວ່າ ແມ່ກິນອີ່ຫຍັງ ເຂົາວ່າ ຄືວ່າຜິດອັນນັ້ນ ຄົນເປັນຄົນລະຄົນ ເພິ່ນວ່າ ແຕ່ກີ້ຫັ້ນຈ່ອຍເທິງຜອມເທິງແຫຼເທິງດຳ ແລ້ວມາກິນໂຕນີ້ໄປແລ້ວ ບັດນີ້ເຫັນຂ້າພະເຈົ້າກິນຈັ່ງຊັ້ນກະຫຼາຍຄົນກະລອງໆໆ ກະເລີຍວ່າກິນເປັນຕໍ່ເນື່ອງມາເລີຍວ່າຊັ້ນຊະ. ຄູ່ມື້ນີ້ໃຜກິນໃຜກະວ່າຕອບໂຈດ ໃຜກິນໃຜກະວ່າເຫັນຜົນຫັ້ນ ກະເລີຍວ່າລູກຄ້າກະແມ່ນສັ່ງປົກກະຕິ ເດືອນໜຶ່ງກະພໍໄດ້ຂາຍຢູ່ 10 ປາຍແກັດວ່າຊັ້ນຊະ. ໂອ້ ກະດີເນາະ. ຕອນນີ້ຄືເອີ້ນວ່າເນາະ ກາເຟນີ້ກະຫຼາຍທ່ານກະກິນກາເຟເປັນ ໂດຍ ຊີວິດຈິດໃຈເນາະ ປະຈຳວັນ, ແຕ່ມື້ນີ້ເຮົາຕ້ອງເລືອກກາເຟທີ່ບໍ່ມີນ້ຳຕານເນາະ ເພື່ອເປັນຫຍັງ ຖ້າເຮົາກິນກາເຟແບບທີ່ມັນມີນ້ຳຕານ ແຕ່ວ່າເຖົ້າມາໂອກາດຈະເປັນເບົາຫວານເນາະ. ສິ່ງສຳຄັນທີ່ສຸດຄືກາເຟຜັກຂີ້ຫຸມເນາະ ມັນກິນແລ້ວຈະບໍ່ມີໄຂມັນສະສົມໃນເສັ້ນເລືອດເນາະ. ກະທ່ານໃດສົນໃຈທີ່ຢາກຊື້ກິນຊື້ໃຊ້ ກໍສາມາດອິນບັອກສອບຖາມໄດ້ເນາະ. ຢາກໃຫ້ແມ່ຝາກວ່າຄົນໃດມີບັນຫາກ່ຽວກັບກະເພາະລຳໄສ້ເນາະ ກ່ຽວກັບຄົນທີ່ແບບໜ້າຕາແຫ້ວໆເນາະ ຫຼືວ່າສຸຂະພາບບໍ່ຄ່ອຍແຂງແຮງເນາະ ແນະນຳໃຫ້ແມ່. ໂດຍ ຖ້າວ່າໃຜເປັນຄືຂ້າພະເຈົ້າເນາະ ເຈົ້າ ກິນບໍ່ໄດ້ ນອນບໍ່ໄດ້ເນາະ ກະເຮັດໃຫ້ສຸຂະພາບອ່ອນເພຍ ແລ້ວກະຈ່ອຍເຫຼືອງ ແລ້ວກະນອນບໍ່ຫຼັບວ່າຊັ້ນຊະ ກະສອບຖາມຂ້າພະເຈົ້າໄດ້ເນາະ ເຈົ້າ ທີ່ເບີໂທ ອັນນ່າ ສົນໃຈກະໂທມາໂລດເນາະ ວ່າ ເຈົ້າ 5436552 ແລ້ວກະ ເຈົ້າ 0309767470 ເນາະ ເຈົ້າ ທີ່ແຂວງອັດຕະປື. ເຈົ້າເນາະ ກະທ່ານໃດທີ່ສົນໃຈທີ່ຢາກກິນກາເຟຜັກຂີ້ຫຸມເນາະ ບໍ່ມີນ້ຳຕານ ຄົນທີ່ເປັນເບົາຫວານກໍກິນໄດ້ເນາະ ຄົນທີ່ເປັນໂລກຫົວໃຈກໍກິນໄດ້ ເພາະວ່າຂອງເຮົານີ້ເປັນກາເຟທີ່ເປັນກາເຟເພື່ອສຸຂະພາບເນາະ. ທ່ານໃດສົນໃຈກໍສາມາດອິນບັອກສອບຖາມແມ່ເລີຍເນາະ. ກະສຸດທ້າຍນີ້ກໍຈະຂອບໃຈກັບແມ່ເນາະ. ເຈົ້າ ສະບາຍດີ. ເຈົ້າ ສະບາຍດີ.